ໄປເບິ່ງວິນາທີຂອງນ້ອງນາງສາວ ສຸວັນຄຳ ພິມມະສອນເນາະ ທີ່ວ່າໄດ້ອັນດັບໜຶ່ງໃນການສອບເສັງນັກຮຽນເກັ່ງລະດັບຊາດນະ ມັດທະຍົມ ກໍຄືນີ້ ການສະຫຼອງແຊ້ມຂອງໝູ່ເພື່ອນນະ ແລະກະນ້ອງສຸວັນຄຳນະ ໄດ້ສະຫຼອງໄຊກັນຢ່າງເຕັມອີ່ມໄປເລີຍ. ນີ້ຈັງຫວະການສະຫຼອງໄຊນະ ເມື່ອຮູ້ວ່າຜົນປະກາດແມ່ນໄດ້ອັນດັບທີໜຶ່ງເນາະ ສາຂາວິຊາພາສາລາວວັນນະຄະດີ ຊັ້ນ ມ.4 ສົບ ກໍຄືເປັນ 18 ປີໃນການພັດທະນາ, 11 ປີໃນຄວາມພະຍາຍາມ ຈຶ່ງປະສົບຜົນສຳເລັດໃນການສ້າງນັກຮຽນເກັ່ງລະດັບຊາດຂອງໂຮງຮຽນຊະນະພົນ ກໍຄືນາງ ສຸວັນຄຳ ພິມມະສອນ ທີ່ວ່າຍາດໄດ້ອັນດັບທີໜຶ່ງ ສາຂາວິຊາພາສາລາວວັນນະຄະດີ ຊັ້ນ ມ.4 ປະຈຳສົກຮຽນ 2024-2025 ນະ. ມີການແຫ່ກັນຢ່າງຍິ່ງໃຫຍ່ກໍໄດ້ນະ ເບິ່ງຜ່ານຈໍມໍນິເຕີຢູ່ໂຮງຮຽນແດ່ນະ ກະມີໝູ່ເພື່ອນ ຄູອາຈານນະ ທີ່ວ່າໄປເບິ່ງຜົນການປະກາດນະ ຢູ່ທີ່ໂຮງຮຽນດອນຈັນພາເລດທີ່ຜ່ານມານະ ໃນອາທິດທີ່ຜ່ານມານີ້ນະ. ສ່ວນວ່າສາຂາວິຊາອື່ນໆນະ ກໍມີຫຼາຍວິຊານະ ຄະນິດສາດທີໜຶ່ງເປັນທ້າວເອກະສັນນະ ຈາກໂຮງຮຽນ ມສ ພອນສະຫວັນນະ. ສ່ວນວ່າວິຊາຟີຊິກສາດທີໜຶ່ງເປັນນາງ ລິນດາ ພົງສະຫວັນ ຈາກ ມສ ພອນສະຫວັນນະ ຢູ່ທີ່ນະຄອນຫຼວງນະ ກໍຖືວ່ານະຄອນຫຼວງກວາດໄປເດ້ນະ ໃນຊັ້ນ ມ.4 ນະ. ສ່ວນວ່າຊັ້ນ ມ.7 ເນາະ ພາສາລາວວັນນະຄະດີເປັນທ້າວດອນລານະ ພົມມະວົງສາ ຈາກ ມສ ບ້ານຫ້ອມນະ ນະຄອນຫຼວງນະ. ວິຊາຟີຊິກສາດ ເປັນນາງນິວັນນາວານະ ພົມມະວົງ ຈາກ ມສ ພັດທະນາ ຈາກນະຄອນຫຼວງ. ນີ້ເປັນເວທີການມອບ ຍິ່ງໃຫຍ່ເສຍເຫຼືອເກີນເນາະ ໃນປີນີ້ນະ. ນີ້ກໍເປັນການມອບລາງວັນ. ກໍຂໍຂອບໃຈຄລິບຈາກໂຮງຮຽນຊະນະພົນເນາະ. ນີ້ກໍເປັນໂສມໜ້າຂອງນັກຮຽນເກັ່ງເຮົາເອງເນາະ ກໍຄືນາງ ສຸວັນຄຳ ພິມມະສອນນະ ໄດ້ທີໜຶ່ງໄປເນາະ ສາຂາວິຊາພາສາລາວວັນນະຄະດີ ຊັ້ນ ມ.4. ສ່ວນນີ້ກໍເປັນລາງວັນອື່ນໆເນາະ ເພິ່ນມາມອບກັນ.